ໃນວັນທີ 24 ມິຖຸນາ 2025 ນີ້ ທີ່ສູນກາງສະຫະພັນແມ່ຍິງລາວ ໄດ້ມີພິທີຖະແຫຼງຂ່າວເພື່ອເປັນການກະກຽມສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ 20 ກໍລະກົດ 1955 ຫາ 20 ກໍລະກົດ 2025 ທີ່ຈະມາເຖິງນີ້. ທ່ານນາງ ສິລິກິດ ບຸບຜາ ກຳມະການຄະນະພັກ, ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຖະແຫຼງວ່າ. ມື້ນີ້ ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ຄະນະປະທານສູນກາງແມ່ຍິງລາວ ກໍຄືແມ່ຍິງລາວບັນດາເຜົ່າ ຖະແຫຼງຂ່າວກ່ຽວກັບການຫ້າງຫາກະກຽມການສ້າງຂະບວນການສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວ ສຳລັບປີນີ້ແມ່ນຄົບຮອບ 70 ປີ. ເພື່ອເຮັດໃຫ້ການສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງສະຫະພັນແມ່ຍິງລາວໃນປີນີ້ ສຸດທີ່ມີຄວາມໝາຍສຳຄັນຢ່າງຍິ່ງ ແລະ ມີເນື້ອໃນເລິກເຊິ່ງ ເປັນຂະບວນການຟົດຟື້ນ ແລະ ກວ້າງຂວາງ ນັບແຕ່ສູນກາງຈົນເຖິງທ້ອງຖິ່ນ. ສູນກາງສະຫະພັນແມ່ຍິງລາວຈຶ່ງໄດ້ອອກແຈ້ງການສະບັບເລກທີ 444/ສສຍລ ລົງວັນທີ 20 ພຶດສະພາ 2025 ກ່ຽວກັບການຈັດຕັ້ງສະເຫຼີມສະຫຼອງວັນສ້າງຕັ້ງອົງການຈັດຕັ້ງແມ່ຍິງລາວຄົບຮອບ 70 ປີ ເພື່ອຈຸດປະສົງທົບທວນຄືນເສັ້ນທາງແຫ່ງການຕໍ່ສູ້ອັນລະອິດລະອ້ຽວຕະຫຼອດໄລຍະ 70 ປີ ທີ່ພັກໄດ້ນຳພາປວງຊົນລາວບັນດາເຜົ່າຕໍ່ສູ້ມີໄຊເພື່ອປົດປ່ອຍຊາດ ແລະ ແຕ່ສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ເວົ້າສະເພາະໃນຕະຫຼອດໄລຍະ 5 ປີ ໃນການຟື້ນຟູລະບອບໃໝ່, ບູລະນະລະບອບປະຊາທິປະໄຕປະຊາຊົນລາວ.